ມາ ມາຂາຍເຂົ້າພີ່ນ້ອງບາດນີ້ ມາພັດມາຜູ້ດຽວ ໂອ້ຍ ແບບນີ້. 69 68 ເອີ. ບໍ່ທັນ 69 ເນາະ. ເອົາສິ່ງເຮົາເອງພີ່ນ້ອງ ເພາະວ່າມັນຈັກສະບາຍເຮົາເດ້. ຊິບອກນະ ເຈົ້າບໍ່ມີກະສອບມາປ່ຽນໃຫ້ນະ. ນັ້ນ ຂ້ອຍຊິໄປເອົານຳເຈົ້າອີກແລ້ວກະສອບນະ ຂ້ອຍໄປຊື້ມາເມື່ອວານນີ້ນຳເຈົ້ານະ. ເອົາມາ ຂໍໄປລ້ຽງໃຫ້. ຖ້າລຸ້ນຂາຍເຂົ້າລອບແລກພີ່ນ້ອງ ຊິຂາຍເບິດນີ້ເລີຍເນາະ ຂາຍເບິດ 58 ກະສອບລວມແລ້ວ. ແລ້ວ ແລ້ວເບີໃຫ້ ແລ້ວໃຫ້ເຂົາໂທມາເດີ. 72 ບໍ່ 73 ຈົດຍາຍ. 73. 73 ຈົດໂລດ 73. ເກີດມັນຮອດ 73 ກໍຍັງບໍ່ເຈົ້າກໍໄດ້. ຫາຄົນງານບໍ່ມີເລີຍນີ້ ມີບໍ່ຄົນງານ ມີບໍ່? ບໍ່ມີ. ຫາຄົນແບບເຂົາກໍບໍ່ມີ. ມານີ້ແຫຼະ ຂະເມົາລະເມື່ອຍ. ຂ້າເມົາບໍ່ຄົນງານເຈົ້າ? ຜູ້ຢູ່ເຮັດກິນນຳເຈົ້າມື້ວານເດ້ຊະ. ໂອ້ຍ ເລື່ອງໄວ້ ໄປກັນເລື່ອງໄວ້. 70. ຈະໄປສົ່ງໃສ ໂຮງສີໃສ? ຮະ? ໄດ້ແລ້ວ ສົ່ງ ໄປສົ່ງແຄ່ນີ້ເນາະ ສົ່ງວຽກມັນໄດ້ເດ້. ລາວໄດ້ຫຼາຍນະ ບໍ່ຕ້ອງຫ່ວງລາວ ລາວສົ່ງກັບປະເທດອັນຫວຽດພຸ້ນພີ່ນ້ອງ ລາວສົ່ງກັບບ້ານລາວ. ລາວບໍ່ໄດ້ສົ່ງແຖວໂຮງສີນ້ອຍແຖວນີ້ເນາະ. 69. ຊິງກໍຊື້ມາ ເຮົາບໍ່ໄດ້ໃຊ້ໃຊ່ໄໝ? ຊື້ມາແລ້ວກໍປະໄວ້ໃນຖຽງນີ້ ຊື້ມາຕິດໝູ ເຮົາບໍ່ໄດ້ຕິດໝູ ຊື້ມາກໍປະໄວ້ໃນຖຽງ ບໍ່ໄດ້ໃຊ້ເລີຍ ໄວ້ຕິດຄົນຊື່ໆ. ຄົນບໍ່? ໄວ້ຊັ່ງນ້ຳໜັກຄົນນະນີ້ ຊິງຊື້ມາບໍ່ໄດ້ໃຊ້ເດ້ນີ້ ເກົ່າຖິ້ມຊື່ໆ. ປັນກັນ. ເຕັມລົດແລ້ວພີ່ນ້ອງ. ຍັງອີກຈັກສອບ? ສອງ ສີ່ ຫົກ ແປດ 10 ສອບສຸດທ້າຍ. ລາວມາຜູ້ດຽວເມື່ອຍບາດນີ້ ແບບນີ້ຕ້ອງລ້ຽງເບຍຈັກລັງພຸ້ນໄດ໋ ຄ່າຍົກນີ້. ລູກນ້ອງລາວຄາກ່ຽວເຂົ້າລາວວ່າ ຄົນງານຄາກ່ຽວເຂົ້າ. ຖ້າເບິ່ງຊິໄດ້ຈັກໂລ ເຂົ້າ 62 ສອບ. ພັກກິນນ້ຳກ່ອນພີ່ນ້ອງ. ເຂົ້າເຮົາກໍໜັກສຸດກໍຮອດແຕ່ 72 ໂລໜຶ່ງ ສອງສອບ ຖືວ່າໜັກສຸດແລ້ວພີ່ນ້ອງ. ປົກກະຕິນະ ປີແລ້ວນີ້ປາໄປ 70 ປາຍພຸ້ນເດ້ 74 75 76 ຈັ່ງຊີ້. ປີນີ້ຮອດ 72 ໜັກສຸດນະພີ່ນ້ອງ. ແຕ່ຜູ້ຍໍນີ້ຍັງວ່າບໍ່ໜັກປານໃດ. ປີແລ້ວນີ້ຍໍຈົນບໍ່ຢາກຂຶ້ນພຸ້ນລະ. ຄັນໃສ່ລົ້ນສອບແບບນີ້ນະ ເຮົາສີເຮົາປັ່ນກໍເຂົາບໍ່ໄດ້ໄລ່ເປັນຖັງເດ້ພີ່ນ້ອງ. ເຂົາເອົາລົ້ນ ເອົາລົ້ນ ເອົາລົ້ນ ແຕ່ກໍພໍເດ້. ເອົາແບບເຕັມສອບ ເຕັມສອບ ເຂົາກໍພໍເດ້. ເຂົາບໍ່ໄດ້ເຮັດຄືເຮົາ ຄືເຈົ້າອື່ນເນາະ ຄົນປັ່ນ. ພໍດີແລ້ວ ແລ້ວນີ້ກໍລາວລ້ຽງເບຍລັງໜຶ່ງພໍ ເຮົາບໍ່ເອົາຫຼາຍດອກ. ລັງໜຶ່ງກິນນຳກັນເລີຍນີ້. ກິນນຳກັນເລີຍ. ບໍ່ຍາກນະ. ເທື່ອໜ້າຂາຍລາວອີກ ກິນນຳກັນອີກ. ລາວບໍ່ຍາກ ລາວບໍ່ຍາກພີ່ນ້ອງ. ງານຊິລ້ຽງດຽວ. ມາ ເຮົາກໍຊິລ້ຽງຄືນຢູ່ດອກ ແນມເຈົ້າລ້ຽງເຮົານີ້. ເບິ່ງແດ່ພີ່ນ້ອງ ແຕ່ລະສອບນະ ມັນບໍ່ຢາກຮອດ 70 ຊ້ຳ ຮອດແຕ່ 67 65 66 ຊ້ຳນີ້ ເບົາແຮງເຂົ້າ. ມາໄລ່ເງິນບາດນີ້ພີ່ນ້ອງ ມາໄລ່ເບິ່ງວ່າໄດ້ຈັກໂລ ຊິໄດ້ຈັກບາດ. 69 69 ບວກ 68 ບວກ 67 67 ບວກ 68 ບວກ 71 71 ບວກ 73. ພໍດີເຕັມລົດລາວ ມາຂາຍນຳເຮົາ ພໍດີເຕັມລົດ ຄັກປານຫຍັງພີ່ນ້ອງ. 72 ຖ້າເບິ່ງລວມເບິດຊິໄດ້ຈັກໂລ? ບວກ 70 ບວກ 64 64 ບວກ 67 ບວກ 65 65 ບວກ 68 68 ບວກ 66 66 ບວກ 70 70 ບວກ 68 70 ບວກ 68 69 ບາດ ບວກ 69 ບວກ 69 69 ບວກ 66 66 ບວກ 65 65 ບວກ 73 73 70 ບວກ 70 ບວກ 72 ບວກ 72 70 70 67 ບວກ 67 67 ອີກ ບວກ 67 ບວກ 67 ອີກ ບວກ 67 ເບິດ 2000 ຈັກໂລ? 2128 ໂລ 28 2128 ໂລພີ່ນ້ອງ. 2128 ໂລລະ 8 ບາດບໍ? ໂລ 8 ບາດເຄິ່ງ ໂລ 9 ບາດຊະ ເທີນ. ເຂົ້າ ດຽວຖ້າລະໄລ່ພີ່ນ້ອງ ໃຫ້ມັນຕົງກັນ. ຄູນ 8.5 8 ບາດເຄິ່ງ. ເຈົ້າຊື້ເຂົ້າກໍຊື້ເງິນບາດພີ່ນ້ອງເນາະ ມີແຕ່ສະເພາະໝູລະຊື້ເງິນກີບ. ຖ້າເບິ່ງວ່າຊິໄດ້ເງິນຈັກບາດ ເຂົ້າ 62 ກະສອບ ຄັນໄລ່ເປັນໂຕນກໍ 2000 ກວ່າໂລ ກໍຕົກໂຕນ 2 ໂຕນປາຍພີ່ນ້ອງ ລວມແລ້ວ 62 ກະສອບ 2 ໂຕນໜ້ອຍໆ ໂຕນໜຶ່ງກໍ 1000 ກິໂລເນາະ ຫຼືວ່າຕັນໜຶ່ງຫັ້ນແຫຼະເນາະ ບ້ານເຮົາເອີ້ນໂຕນ. 72 ບວກ ລາວບວກຮຽບຮ້ອຍແລ້ວ ລາວວ່າໄດ້ຄືກັນ ໄອ້ຂອງເຮົາໄດ້ 2128 ໂລ ໂລ ເທົ່າກັບ 18,088 ບາດ. 18,088 ບາດພີ່ນ້ອງ. ເຂົ້າ 62 ກະສອບເນາະ. ເຂົາແຍກມາເມື່ອເທົ່າໃດວະ? ຂອງລາວເທົ່າໃດ? ລາວບໍ່ໄດ້ ລາວບໍ່ໄດ້ຂາຍເບິດ ລາວຂາຍ 20 ປາຍໜຶ່ງ ສອງ ສີ່ ຫົກ ແປດ 10 12 14 16 18 19 18,088 ບາດ ໃຫ້ເຕັມ 100 ເດີ. ສອງ ສີ່ ຫົກ ຂາດຢູ່ 12 ບາດ ຈັ່ງຊິຮອດອັນ 14 16 18 20 22 24 26 28 30 32 34 36 38 40 42 44 46 48 50 52 54 56 58 60 62 ແມ່ນ 62 ສອບ. ຂຽນແລ້ວໄດ້ 62 ສອບ. ໄດ້ 18,088 ບາດ. ຂາຍເຂົ້າລອບແລກຂອງເຮົາພີ່ນ້ອງ. ຄືຊິມີລອບດຽວນີ້ແຫຼະ. ຄືຊິມີລອບດຽວ. ຢ່າວ່າຈັ່ງຊັ້ນ ລາວມາຊື້ລອບໜ້າໂລ 12 ບາດກໍຂາຍອີກ ເນາະ. ເພື່ອເຂົ້າມັນຂຶ້ນ. ຄັນບໍ່ຂຶ້ນກໍຈັ່ງວ່າກັນໃໝ່. 18,090 ບາດເນາະ. ເທົ່າໃດ? 18,000 ກັບ 88 ບາດ 90 ບາດ. ແມ່ນ ເນາະ. ແມ່ນ ຖືກໆ 18,090 ບາດ. 8,000 ໂອເຄ ອີ່ແມ່ເຖົ້າກໍ ໂອ້ຍ ຍ່າງຫາເສຍຫຍ້າແຖວເດີ່ນພີ້ ແປນເບິດ ເພິ່ນເຮັດ ຢ້ານລູກຫຼານນັ້ນເມື່ອຍຜູ້ດຽວ ລາວກໍເຮັດແຖວເຮືອນ ເມື່ອຍນຳກັນລາວວ່າ. ເມື່ອຍນຳກັນຕົວະ. ມັນງອກຕື່ນມາໄດ້ສອງລູກເລີຍ. ມັນຮອດເວລາພັກເຈົ້າແລ້ວແມ່ ທ່ຽງແລ້ວ. ສະຫຼຸບກໍຄືໄດ້ 18,088 ບາດ ພີ່ນ້ອງ ພໍດີເປັນ 18,090 ບາດຫັ້ນນະເນາະ ຫຼຸດ 2 ບາດ. ຂາຍເຂົ້າລອບແລກຂອງປີ 2025. ບໍ່ ລາວຊິໃຫ້ເບຍລັງໜຶ່ງ ບໍ່ແມ່ນບໍ່ ແກັດໜຶ່ງເນາະ. ຊື້ 8 ບາດເຄິ່ງພີ່ນ້ອງ. ເຂົ້າເຈົ້ານະ ເຂົ້າເຈົ້າເທົ່າໃດກໍເຈົ້າຊື້ນະ? 10 ບາດ ໂລ 10 ບາດ. ດຽວນີ້ນະ ແຕ່ບໍ່ຮູ້ຕອນໜ້າ. ຕອນນີ້ 10 ບາດ. ຟັງເບິ່ງ ຄັນເຂົ້າເຈົ້າເຮົາໄດ້ຫຼາຍ ຖ້າກ່ຽວເບິ່ງກ່ອນ. ກ່ຽວເບິ່ງກ່ອນ. ປີນີ້ເຮົາໃສ່ເຂົ້າເຈົ້າຫຼາຍກວ່າທຸກປີເດ້ພີ່ນ້ອງ. ປີນີ້ເຮົາໃສ່ຫຼາຍເນາະ ລຽງນາພຸ້ນ ໃສ່ຫຼາຍເຕີບ. ຕອນແລກກໍຊິບໍ່ໃສ່ຫຼາຍແລ້ວ ເພາະວ່າໄປເອົາເຂົ້າປູກຢູ່ບ້ານມາ ແມ່ຖາວອນລາວໃສ່ເບິດຊະເນາະ ພໍດີສອງຕາ. ໄດ້ເຂົ້າເຈົ້າອັນນີ້ບໍ່ໄດ້ຄືເຂົ້າໜຽວ. ບໍ່ແມ່ ເຮົາກິນເດ້ ເຮົາກິນເຂົ້າເຈົ້າຫຼາຍອີ່ຫຼີນະນີ້. ເຮົາຍັງໄປຊື້ເຂົ້າເຈົ້າຢູ່ເຮືອນນັ້ນ ເອື້ອຍຕຸກ ເອື້ອຍຫຍັງເກາະ ເອື້ອຍຫຍັງວະ ຢູ່ໃນຂາຍຂອງຢູ່ໃນປັງ. ດາວວະ. ໃຜກໍກິນເຂົ້າເຈົ້າເດນີ້. ບໍ່ຍໍມາ. ຊິງລາວອັນນັ້ນ. ຊິງລາວອັນນັ້ນນີ້ ຊິງ ນີ້ຊິງເຮົາອີກ. ນີ້ພີ່ນ້ອງ ເງິນຂາຍຂ້າວ 18,088 ບາດ. ລາວໃຫ້ເປັນອັນ 18,100 ບາດເນາະ ພໍດີ. ອັນນີ້ເປັນເງິນຂາຍເຂົ້າລອບແລກເນາະ ດຽວຊິເອົາໄປໃຫ້ແມ່ນ້ອງເມຍພີ່ນ້ອງ. ເພິ່ນກຳລັງ ແມ່ນ້ອງເມຍໄປເຮັດກິນແລ້ວ. ຕອນນີ້ກໍທ່ຽງແລ້ວ ຄົນງານກຳລັງຂຶ້ນມາເນາະ ພໍ່ນ້ອງເມຍກໍຂຶ້ນມາແລ້ວ. ດຽວຊິໄປຫາພັກຜ່ອນກິນເຂົ້າພີ່ນ້ອງ ບາດນີ້ເນາະ. ມື້ແລງລຸຍງານຕໍ່ກ່ຽວເຂົ້າເນາະ. ຄລິບນີ້ກໍຊິໄດ້ເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ພໍ້ກັນຄລິບໜ້າເນາະ. ໄປແລ້ວ ສະບາຍດີ.